ຳລັບບັນດາທ່ານເນາະ ທີ່ທັກຖາມເຂົ້າມາວ່າ ອາຈານສອນວິທີການສ້າງລາຍໄດ້ຈາກຕິກຕັອກໃຫ້ແດ່ເນາະ. ພໍດີວ່າຈະມາຕອບສຳລັບຄຳຖາມນີ້ເນາະ ແລ້ວກະຂ້ອຍຄິດວ່າຄົນລາວເນາະ ສ່ວນຫຼາຍກໍຍັງບໍ່ທັນໄດ້ຮູ້ ແລະກໍຍັງບໍ່ທັນໄດ້ເຂົ້າໃຈນະວ່າຕິກຕັອກນີ້ມັນສາມາດທີ່ຈະສ້າງລາຍໄດ້ໃນຮູບແບບໃດເນາະ. ເອົາ ມາເບິ່ງນຳກັນເນາະ. ກ່ອນອື່ນກໍຝາກກົດໄລ ກົດແຊ ແລະກົດຕິດຕາມຊ່ອງຕິກຕັອກຂອງຂ້າພະເຈົ້າເນາະ ແລ້ວກໍຢູທູບ ເຟສບຸກ ກໍວ່າກັນໄປເນາະ. ເຊິ່ງໂດຍລວມເນາະ ສຳລັບຄົນລາວເຮົານີ້ ກໍຖືວ່າຍັງບໍ່ສາມາດທີ່ຈະສ້າງລາຍໄດ້ຈາກຕິກຕັອກໄດ້ເນາະ. ການສ້າງລາຍໄດ້ຈາກຕິກຕັອກມັນຈະມີຢູ່ສອງຮູບແບບ ເຊິ່ງຂ້າພະເຈົ້າເຄີຍອະທິບາຍໄປແລ້ວກ່ອນໜ້ານີ້. ຮູບແບບທີໜຶ່ງ ຄືໄດ້ຈາກການທີ່ເຮົາໄລຟ໌ສົດເນາະ ແລ້ວເຂົາເຈົ້າກໍຈະສົ່ງຂອງຂວັນໃຫ້ເຮົາເນາະ. ໂຕທີສອງ ເຮົາຈະໄດ້ຈາກຂອງຂວັນຄືກັນ ແຕ່ເຮົາຈະໄດ້ຈາກການທີ່ເຂົາເຈົ້າສົ່ງໃຫ້ເຮົານີ້ຢູ່ຄອມເມັນ ຢູ່ລຸ່ມຄລິບວິດີໂອຂອງເຮົາເນາະ ຕົວຢ່າງ ໂອເຄເນາະ. ແຕ່ວ່າກ່ອນທີ່ເຂົາເຈົ້າຈະສົ່ງໃຫ້ເຮົາໄດ້ເນາະ ເຮົາຈະຕ້ອງໄດ້ໄປເປີດຮັບສາກ່ອນເນາະ ຫຼືເຮົາສາມາດທີ່ຈະເປີດສ້າງລາຍໄດ້ຈາກໂຕນີ້ສາກ່ອນເນາະ. ຂັ້ນຕອນທຳອິດເນາະ ສົມມຸດວ່າໃນກໍລະນີທີ່ເຮົາຜ່ານເກນເນາະ ມັນຈະມີຢູ່ໃນນີ້ເນາະ ເຮົາຜ່ານເກນປຶບ ເຮົາກໍສາມາດທີ່ຈະເຂົ້າໄປເຊັກຢູ່ບ່ອນ ຄືປັດຈຸບັນມັນຈະມີ YouTube Studio ເນາະ ປັດຈຸບັນນີ້ມັນມີໂຕນີ້ ນີ້ TikTok Studio ເຂົ້າມາບ່ອນນີ້ປຶບ ເຮົາກໍສາມາດທີ່ຈະເຊັກເບິ່ງເນາະ ນີ້ ເຂົ້າມາບ່ອນນີ້ປຶບ ຫຼັງຈາກນັ້ນລາຍໄດ້ທີ່ເຮົາຈະໄດ້ ໜຶ່ງ ລະແມ່ນກິບຈາກວິດີໂອ ສອງ ລະແມ່ນໄລຟ໌ສົດເນາະ ກໍຄືຂອງຂວັນຄືກັນເນາະ ເຮົາຈະໄດ້ຈາກການທີ່ເຂົາເຈົ້າສົ່ງຂອງຂວັນໃຫ້ເຮົາເນາະ. ເຮົາມາເບິ່ງແທັບໂຕນີ້ເນາະ ຖ້າວ່າບັນດາທ່ານ ເຮົາເບິ່ງໂຕນີ້ ການເປີດສ້າງລາຍໄດ້ເນາະ ເຂົ້າເບິ່ງໂຕນີ້ ຫຼັງຈາກທີ່ເຮົາເຂົ້າໂຕນີ້ ຖ້າໃນກໍລະນີທີ່ມັນໂຊເນາະ ມັນໂຊໃຫ້ເຮົາ ໝາຍຄວາມວ່າເຮົາສາມາດທີ່ຈະເປີດໂຕນີ້ໄດ້ເນາະ ຫຼືໂຕໄລຟ໌ນີ້ ໂດຍທົ່ວໄປແລ້ວ ຖ້າເປັນຕິກຕັອກລາວເນາະ ໃສ່ຊິມລາວ ອິນເຕີເນັດລາວ ມັນຈະບໍ່ໄດ້ເນາະ. ສົມມຸດວ່າຖ້າເຮົາຜ່ານ ຫຼືໂຕໃດໂຕໜຶ່ງຂອງຂ້າພະເຈົ້ານີ້ ມັນຈະມີທັງຕິກຕັອກເຊລເລີ ໂຕນີ້ ຕິກຕັອກຊັອບຄຣີເອເຕີ ກໍວ່າກັນໄປ ເຮົາຄລິກເຂົ້າໄປບ່ອນວິດີໂອເນາະ ຄລິກເຂົ້າໄປປຶບ ໄປເປີດໂຕນີ້ເນາະ ມັນຈະໃຫ້ເຮົາເປີດ ປິດກໍໄດ້ ເປີດກໍໄດ້ເນາະ ນີ້. ເອົາ ສົມມຸດວ່າກ່ອນທີ່ເຮົາຈະເປີດໄດ້ເນາະ ກ່ອນທີ່ເຮົາຈະເປີດໄດ້ກໍຄື ໜຶ່ງ ເຮົາຕ້ອງມີ 10,000 ຟອລໂລເນາະ ແລະກໍຈະຕ້ອງຄືຕາມນີ້ເລີຍເນາະ ບັນຊີຫຍັງຕ່າງໆຕ້ອງບໍ່ມີບັນຫາເນາະ. ຫຼັງຈາກນັ້ນເຮົາກໍທຳການເປີດປຶບ ປະມານນີ້. ກ່ອນທີ່ເຮົາຈະເປີດໄດ້ໂຕນີ້ເນາະ ເຮົາຈະຕ້ອງປ່ຽນ ຫຼືເຮົາຕ້ອງເປັນຕິກຕັອກແບບທຳມະດາເນາະ ຈະບໍ່ແມ່ນແບບບິສເນັສເດີ. ນີ້ປຶບ ນີ້ເຮົາກໍເປີດ ຫຼັງຈາກທີ່ເຮົາເປີດແລ້ວເນາະ ຫຼັງຈາກທີ່ເຮົາເປີດແລ້ວນີ້ ເວລາທີ່ເຂົາເຈົ້າເບິ່ງເນາະ ເບິ່ງຄລິບເຮົາ ຕົວຢ່າງ ເອົາຄລິກເຂົ້າໄປ ສົມມຸດວ່າເຂົາເບິ່ງຄລິບເຮົາ ຄອມເມັນເນາະ ຄອມເມັນປຶບ ນີ້ມັນຈະມີໂຕນີ້ເນາະ ມັນຈະມີໂຕນີ້. ສົມມຸດວ່າເຂົາເຈົ້າຢາກສົ່ງຂອງຂວັນໃຫ້ເຮົາເນາະ ປຶບ ນີ້ເລືອກ ເຫັນບໍ່? ມັນຈະເປັນລັກສະນະນີ້. ສົມມຸດວ່າ ໂອເຄ ເອົາ ສົ່ງໂຕນີ້ເນາະ ສົມມຸດປຶບ ນີ້ ເຮົາກໍສາມາດທີ່ຈະສົ່ງໄດ້ເລີຍ. ແຕ່ວ່າກ່ອນທີ່ຈະສົ່ງ ຫຼືກ່ອນທີ່ເຮົາຈະໄດ້ຮັບ ເຮົາຈະຕ້ອງໄດ້ເປີດເນາະ. ກ່ອນທີ່ເຮົາຈະສົ່ງໃຫ້ຄົນອື່ນ ເຮົາຈະຕ້ອງໄດ້ຕື່ມສາກ່ອນ. ນີ້ ເຫັນບໍ່? ຂອງຂ້າພະເຈົ້າມີຢູ່ 400 ກວ່າຊ້ອຍເນາະ. ສົມມຸດວ່າປຶບ ສົ່ງເນາະ. ວິທີທີສອງເນາະ ວິທີທີສອງກໍຄື ອັນນີ້ແມ່ນວິທີທີໜຶ່ງ. ວິທີທີສອງກໍຄືຈະໄດ້ຈາກການໄລຟ໌ສົດເນາະ ກໍຄືໄລຟ໌ສົດໂຕນີ້ ນີ້ ເຮົາຈະໄດ້ຈາກໂຕນີ້ ນີ້ນະ ເອົາເບິ່ງກັນຄັກໆ ນີ້ ກໍຄືເຮົາຈະໄດ້ຈາກການທີ່ເຂົາເຈົ້າສົ່ງຂອງຂວັນໃນຂະນະທີ່ເຮົາໄລຟ໌ສົດເນາະ. ແຕ່ວ່າຄົນທີ່ຈະສາມາດເບິ່ງໄລຟ໌ສົດຂອງເຮົາເນາະ ຕ້ອງຢູ່ໃນເຂດ ຫຼື ປະເທດທີ່ມີສິດເນາະ ຕ້ອງຢູ່ໃນເຂດ ຫຼື ປະເທດທີ່ມີສິດ ເຊັ່ນວ່າປະເທດໄທເນາະ ຫຼື ກ່ອນທີ່ເຮົາຈະເບິ່ງຄົນອື່ນຫັ້ນນະ ເຮົາກໍຕ້ອງໄດ້ຢູ່ໃນປະເທດທີ່ມີສິດຄືກັນເນາະ ຈະເປັນລັກສະນະນີ້. ນີ້ ເຊິ່ງຖ້າຜູ້ໃດທີ່ວ່າຢາກຮູ້ວິທີການທີ່ວ່າຢູ່ໃນລາວ ໃຊ້ອິນເຕີເນັດລາວ ຂ້າພະເຈົ້າກໍເຄີຍແນະນຳແລ້ວໃນຜ່ານມາເນາະ. ບາງຄົນກໍບໍ່ເຂົ້າໃຈເນາະ ເອົາ ເຫັນເຂົາເຈົ້າສອນຢູ່ໃນ TikTok ຢູ່ໃນ YouTube Facebook ວ່າເຮົາເອົາລິງ TikTok ຂອງເຮົານີ້ໄປວາງໃສ່ເວັບໄຊອື່ນເນາະ ຫຼັງຈາກນັ້ນມັນຈະປະເມີນວ່າເຮົານີ້ມີລາຍໄດ້ເທົ່ານັ້ນເທົ່ານີ້. ໂຕນັ້ນບໍ່ແມ່ນເນາະ ເປັນໄປບໍ່ໄດ້ ຢູ່ໆເຮົາຊິມີລາຍໄດ້ນະ ມັນເປັນໄປບໍ່ໄດ້ ອັນນັ້ນມັນມົ້ວຊື່ໆເນາະ. ມັນເປັນເວັບໄຊທີ່ປະເມີນຄ່າ TikTok ຂອງເຮົາຊື່ໆເນາະ. ຖ້າວ່າ TikTok ເຮົາມັນມີເງິນເນາະ ມັນຈະກວດເຊັກຢູ່ບ່ອນນີ້ເນາະ ມັນບໍ່ມີບ່ອນອື່ນເນາະ ບ່ອນນີ້. ນີ້ໆເນາະ ນີ້ເຫັນບໍ່ ລາຍໄດ້ 7 ວັນທີ່ຜ່ານມາ ໄດ້ຫຍັງແດ່ ຂ້າພະເຈົ້າ ນີ້ ສູນເນາະ ນີ້ ບໍ່ມີ ນີ້ ເຫັນບໍ່ ບໍ່ມີເລີຍ. ຖ້າເຮົາໄດ້ຈາກ TikTok ມັນຈະໂຊຢູ່ບ່ອນນີ້ເນາະ ມັນຈະໂຊບ່ອນນີ້ ອັນນີ້ແມ່ນລາຍໄດ້. ບັດນີ້ເຮົາມາເບິ່ງເນາະ ສົມມຸດວ່າໃນກໍລະນີທີ່ວ່າເຮົາຢາກສົ່ງໃຫ້ຄົນອື່ນ ບາດນີ້ເນາະ ສົ່ງຂອງຂວັນໃຫ້ຄົນອື່ນ ເຮົາກໍໄປບ່ອນນີ້ ປຶບ ແລ້ວມັນຈະມີຄຳວ່າ ບາລານ ໂຕນີ້ຈະບໍ່ແມ່ນລາຍໄດ້ເນາະ ໂຕນີ້ຈະເປັນໂຕທີ່ເຮົາຊື້ເນາະ ເຮົາເສຍເງິນເພື່ອຊື້ໂຕຊອຍໂຕນີ້ເນາະ. ຊອຍໂຕນີ້ໝາຍຄວາມວ່າຫຼັງຈາກທີ່ເຮົາຊື້ແລ້ວ ເຮົາສາມາດທີ່ຈະສົ່ງໃຫ້ກັບຄົນອື່ນ ນີ້ເນາະ. ເຮົາກໍຄືກັນເນາະ ຖ້າໃນກໍລະນີທີ່ວ່າຄົນອື່ນສົ່ງໃຫ້ເຮົາ ເຮົາກໍຈະໄດ້ ແຕ່ວ່າຄົນອື່ນກໍຈະຕ້ອງຕື່ມແບບນີ້ ຄວາມໝາຍຫັ້ນນະເນາະ. ບາງຄົນຊິຖາມວ່າວິທີການຕື່ມເຮັດແນວໃດເນາະ ວິທີການຕື່ມກໍຄືເຮົາເຂົ້າໄປໂຕນີ້ເລີຍ ນີ້ເນາະ Get Choice ນີ້ ຫຼັງຈາກນັ້ນ ສົມມຸດວ່າຕື່ມຢູ່ 10 ຫຼຽນ 10 ຫຼຽນ ເຮົາກໍຈະໄດ້ຢູ່ 700 ຊອຍເນາະ. ເອົາ ກໍລອງໄປຕື່ມເນາະ ເຊິ່ງລາຍລະອຽດຂ້າພະເຈົ້າກໍແນະນຳປະມານນີ້ເນາະ. ດຽວຕໍ່ໄປຈະມາລາຍລະອຽດ ຫຼືຖ້າຜູ້ໃດທີ່ວ່າຢາກສຶກສາເພີ່ມຕື່ມເນາະ ຢາກຈະເປີດໄລຟ໌ສົດ ຢາກຈະປົດລັອກປະເທດລາວເນາະ ຂ້າພະເຈົ້າກະມີຄຳແນະນຳເນາະ ມີວິທີ ແຕ່ວ່າມັນກະຊິຍາກແດ່ຫັ້ນລະ ເວົ້າງ່າຍຊະເນາະ. ແຕ່ວ່າຂ້າພະເຈົ້າກະສາມາດທີ່ຈະແນະນຳໃຫ້ທ່ານສາມາດທີ່ຈະໄລຟ໌ສົດໄດ້ເນາະ ຂາຍເຄື່ອງຂາຍຂອງໄດ້. ຫຼັກໆຄົນລາວເຮົານີ້ ຄັນຊິຕິດຕະກ້າກະມັນກະຄືຊິຍາກ ແຕ່ຖ້າໃນກໍລະນີທີ່ແບບວ່າ ເຮົາໄລຟ໌ຄືສາວພອນ ບ່າວແມັກນີ້ ຫາລາຍໄດ້ ແຕ່ວ່າມັນກະບໍ່ແມ່ນເລື່ອງງ່າຍໆເນາະ ຕ້ອງປະຈຳສະໝ່ຳສະເໝີ ໂດຍສະເພາະແມ່ນຜູ້ແຊກຜູ້ສາວນີ້ຖືວ່າໄດ້ເນາະ. ມັນມີແບບຜູ້ບອກຜູ້ບ່າວທີ່ເຂົາເຈົ້າມັກເປເນາະ ອັນນີ້ ຖ້າເປັນຜູ້ຊາຍກະຍາກໜ້ອຍໜຶ່ງເນາະ ເພາະວ່າອັນນີ້ມັນອີງໃສ່ຄວາມເພິ່ງພໍໃຈທີ່ຂ້ອຍຈະຕ້ອງໃຫ້ເຈົ້ານະ. ສົມມຸດວ່າຂ້ອຍເຫັນປຶບ ຂ້ອຍໃຫ້ເຈົ້າເນາະ ມັນເປັນລັກສະນະນັ້ນເດີ ບັນດາທ່ານເດີ ສຳລັບ TikTok ເນາະ. ກໍໜ້າຈະກະຈ່າງແຈ້ງ ຂ້າພະເຈົ້າກໍແນະນຳປະມານນີ້. ຖ້າຢາກສຶກສາເພີ່ມເຕີມເນາະ ກໍສອບຖາມເພີ່ມເຕີມໄດ້.